ຕົວນີ້ຈະເປັນພານຖ່າຍໃໝ່ເນາະ ປັບເນາະ ຄືກັນເນາະ ດຶງຂຶ້ນແລ້ວກໍປັບເນາະ. ສະປຣິງ ຫຼືວ່າອັບເກຣດດອກວາວລຽບຮ້ອຍເນາະ. ລູກຄ້າສົນໃຈແຕ່ພານຖ່າຍ ເຮົາກໍມີຂາຍໃຫ້ຄືກັນເນາະ. ສະບາຍດີເນາະ ສະບາຍດີອ້າຍນ້ອງທີ່ຮັກມັກໃນສາຍລົມເຮົາເນາະ. ມື້ນີ້ເຮົາຊິມາຣີວິວ ຕົວນີ້ຈະເປັນແທັກຕິຄໍເນາະ ຫຼືວ່າຕັກຕິໂກເນາະ ໃສ່ກັບພານຖ່າຍ ຕົວນີ້ຈະເປັນພານຖ່າຍໃໝ່ເນາະ ພານຖ່າຍໃໝ່ງາມໆເນາະ ຕົວນີ້. ແລ້ວໃສ່ກັບຕົວນີ້ຈະເປັນກ້ອງຂອງມາໂຄເນາະ ກ້ອງມາໂຄ ໄລຍະຊູມແມ່ນ 3-9 ເນາະ. ຕົວນີ້ມີໄຟໃນເສັ້ນເລັງ ປັບເນາະ ຄືກັນເນາະ ດຶງຂຶ້ນແລ້ວກໍປັບເນາະ. ຕົວນີ້ແມ່ນຕົວເປີດໄຟເນາະ ກ້ອງຈະມີຝາກະດົກແບບນີ້ເລີຍ ເປີດແບບນີ້ເນາະ. ສ່ວນຕົວນີ້ຈະເປັນເລົາ 40 ເຊັນເນາະ ເລົາຈະເປັນຍີ່ຫໍ້ຂອງ FX Air Gun ເນາະ. ເກັບສຽງຈະເປັນຂອງເກັມເຕັກເນາະ ເກັມເຕັກ. ສ່ວນແລັກຈະເປັນແລັກແປດແຫວນທຳມະດາເນາະ ແຕ່ຊຸດນີ້ຈະເປັນອັບເກຣດ ເປັນແຫວນໂມມິອາເນາະ. ແລ້ວກໍໃສ່ກັບຖັງອາລູກົ້ນມົນເນາະ ຕົວນີ້ໃສ່ກັບຖັງອາລູກົ້ນມົນ. ຊຸດນີ້ຈະເປັນຊຸດອັບເກຣດຂອງສະປຣິງ ຫຼືວ່າອັບເກຣດດອກວາວລຽບຮ້ອຍເນາະ. ເຮົາຊິມາເບິ່ງຣີວິວພໍຄ່າວໆ. ຕົວນີ້ຈະເປັນແປດແຫວນເນາະ. ຕົວນີ້ເປັນຂອງລູກຄ້າທາງເຊກອງເນາະ ທາງເຊກອງ ທາງດາກຈຶງເພິ່ນ. ອ້າຍເພິ່ນມັກສະໄຕແບບພານຖ່າຍເນາະ ພານຖ່າຍຂອງໄມ້ເນາະ ບໍ່ມັກແບບຢາງເນາະ. ຕົວນີ້ມັນງາມຄືກັນເນາະ ງາມຄືກັນ. ເລົາຈະເປັນເລົາ ຕົວນີ້ຈະເປັນເລົາຂອງ FX 10 ກຽວເນາະ ຕົວນີ້ 10 ກຽວ ງາມແຮງເນາະ ຕົວນີ້ 10 ກຽວ. ຖ້າສົມມຸດເຮົາໃສ່ພານຖ່າຍ ລູກຄ້າສົນໃຈແຕ່ພານຖ່າຍ ເຮົາກໍມີຂາຍໃຫ້ຄືກັນເນາະ ມີຂາຍໃຫ້ຄືກັນ. ຕົວນີ້ເຮົາຈະຮັບເປັນອໍເດີເນາະ ເພາະວ່າເຮົາຈະມີຊ່າງສະເພາະ ສົນໃຈສະເພາະໃສ່ແທັກຕິຄໍ ເຮົາກໍຮັບເຮັດຊຸດແທັກຕິຄໍໃຫ້ເນາະ. ໂຕຂຶ້ນຄ້ອນ ໂຕຂຶ້ນຄ້ອນມັນຈະມີຢູ່ສອງຟາກເນາະ. ສ່ວນແທັກຕິຄໍ ຕົວນີ້ເຂົາເອີ້ນນັອດລົດຄ້ອນເນາະ ນັອດລົດຄ້ອນ ນັອດລົດຄ້ອນ ຫຼືວ່າເວລາເຮົາໂຫຼດລູກຈະຂຶ້ນຢູ່ເບື້ອງຂວາມືເນາະ ຂຶ້ນຢູ່ເບື້ອງຂວາມື. ຈັບຕົວນີ້ແລ້ວກໍດຶງຂຶ້ນເນາະ ຕົວນີ້ສັງເກດຕົວນີ້ຈະຂຶ້ນນຳເນາະ ຂຶ້ນນຳ ຄ້າຍກັບ M4 ຫຼືວ່າ K2 ເນາະ ນີ້ ຂຶ້ນນຳ. ໄກຈະຢູ່ແບບນີ້ເນາະ ລັກສະນະນີ້ ນີ້ ຖ້າເວລາເຮົາຍິງເນາະ ເຮົາຈະກົດປັບ ຄ້ອນກໍລົດລົງໄປສັບກັບດອກວາວເນາະ ສັບກັບດອກວາວ ລົມກໍຈະອອກທາງເທິງໄປເນາະ. ຫຼືວ່າເວລາເຮົາຂຶ້ນຄ້ອນແບບນີ້ເນາະ ມັນຈະມີໂມ່ງ ຫຼືວ່າແມັກເນາະ. ຖ້າສົມມຸດເຮົາບໍ່ຍິງເນາະ ເຮົາບໍ່ຍິງ ເຮົາຈັບຕົວນີ້ ແລ້ວກໍກົດໄກ ແລ້ວກໍເອົາຕົວນີ້ລົງເນາະ. ເວລາເຮົາພ້ອມຍິງ ເຮົາກໍຂຶ້ນໄກຕົວນີ້ເລີຍເນາະ ບໍ່ຈຳເປັນຕ້ອງຂຶ້ນຟາກນີ້ອີກເນາະ ບໍ່ຈຳເປັນຕ້ອງຂຶ້ນຟາກນີ້ອີກ. ອັນນີ້ສຳລັບວິທີໃຊ້ງານເນາະ ສຳລັບວິທີໃຊ້ງານ. ເວລາສູບ ເຮົາກໍສູບຢູ່ລຸ່ມນີ້ປົກກະຕິເນາະ. ເຮົາຈະເຈາະຮ່ອງແບບນີ້ໄວ້ປົກກະຕິ. ເໝາະສຳລັບອ້າຍນ້ອງທີ່ມັກງານໄມ້ເນາະ ຫຼືວ່າງານຝີມື. ງາມຫຼາຍເນາະ ຊຸດນີ້ງາມຫຼາຍ. ລູກຄ້າທາງເຊກອງເພິ່ນຈຳໄວ້ແລ້ວລຽບຮ້ອຍ. ກ້ອງມາໂຄ. ເຮົາຊິມາເບິ່ງເສັ້ນເລັງນຳກັນຄ່າວໆເນາະ. ຕົວນີ້ຈະເປັນເສັ້ນເລັງເນາະ ເສັ້ນເລັງຂອງກ້ອງມາໂຄເນາະ ມີໄຟໃນເລນເນາະ ຄ້າຍຄືກັບຕົວນີ້ຂອງກ້ອງດິສຄັຟເວີຣີແລ້ວເນາະ. ຕົວນີ້ເປັນເສັ້ນເລັງ. ຈົບປະມານນີ້ເນາະ ສຳລັບການຣີວິວຂອງແທັກຕິຄໍ ໃສ່ພານຖ່າຍເປັນໄມ້ເນາະ. ນ້ຳໜັກກໍບໍ່ໄດ້ໜັກຫຼາຍເກີນໄປເນາະ ກໍໜັກຈາກປົກກະຕິຂອງຊຸດຢາງໜ້ອຍໜຶ່ງເນາະ ແຕ່ຍອມຮັບວ່າງາມເນາະ ຕົວນີ້ ລາຍຝີມືເພິ່ນງາມ. ລູກຄ້າຜູ້ໃດສົນໃຈສາມາດທັກເບີໜ້າໂປຣໄຟໄດ້ເນາະ ຈະເປັນກ້ອງ ຫຼືວ່າເປັນພວກອາໄຫຼ່ ເຮົາກໍມີໃຫ້ຄືກັນເນາະ. ສຳລັບຄລິບນີ້ກໍຈົບສ່ຳນີ້ເນາະ. ຂອບໃຈທີ່ເຂົ້າມາເບິ່ງ ແລ້ວກໍຮັບຊົມ. ຝາກຕິດຕາມດ້ວຍເດີ.